ປະທານຄະນະກຳມະການປົກຄອງແຂວງຈຳປາສັກ ໄດ້ນຳເຄື່ອນໄຫວຊຸກຍູ້ວຽກງານຢູ່ພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ. ວັນທີ 18 ກຸມພາ 2026 ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ ພ້ອມຄະນະ ເຄື່ອນໄຫວຊຸກຍູ້ວຽກງານຢູ່ພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ. ໃນກອງປະຊຸມ, ທ່ານ ຄຳແຝງ ສູນດາວເຮືອງ ຮອງຫົວໜ້າພະແນກ ໄດ້ລາຍງານຫຍໍ້ກ່ຽວກັບຜົນການຈັດຕັ້ງປະຕິບັດວຽກງານປີ 2025 ຂອງພະແນກ. ພ້ອມກັນນັ້ນ, ທ່ານ ຄຳແດງ ພົມມາພັກດີ ຮອງຫົວໜ້າພະແນກ ກໍໄດ້ລາຍງານສະພາບການຄຸ້ມຄອງລາຄາສິນຄ້າ, ການຄຸ້ມຄອງການນຳເຂົ້ານ້ຳມັນເຊື້ອໄຟໃນໄລຍະຜ່ານມາ. ພາຍຫຼັງໄດ້ຮັບຟັງບົດລາຍງານ, ທ່ານປະທານກໍໄດ້ເນັ້ນໜັກໃຫ້ພະແນກສຸມໃສ່ວຽກງານການຄຸ້ມຄອງລາຄາສິນຄ້າ ແລະ ຄວບຄຸມການນຳເຂົ້ານ້ຳມັນເຊື້ອໄຟຢ່າງເຂັ້ມງວດ, ໂດຍໃຫ້ກວດຄືນສັນຍາກັບບໍລິສັດຜະລິດສະບຽງອາຫານເຊັ່ນ ໝູ, ໄກ່, ງົວ ເພື່ອໃຫ້ສະໜອງສອດຄ່ອງກັບຄວາມຕ້ອງການຂອງຕະຫຼາດ, ຫຼຸດຜ່ອນການຂາດຕະຫຼາດ ແລະ ການຂຶ້ນລາຄາບໍ່ເໝາະສົມ. ສຳລັບການສະໜອງນ້ຳມັນ, ປັດຈຸບັນບໍ່ພົບບັນຫາຂາດແຄນ ແລະ ລາຄາບໍ່ໄດ້ເໜັງຕີງ. ແນວໃດກໍຕາມ, ກໍໄດ້ກຳຊັບໃຫ້ຄຸ້ມຄອງການນຳເຂົ້າຜ່ານທ່າບົກ, ປ້ອງກັນການບັນທຸກນ້ຳໜັກເກີນ ແລະ ກຳນົດລາຄາໃຫ້ເໝາະສົມ, ບໍ່ໃຫ້ກະທົບຕໍ່ຄ່າຄອງຊີບຂອງປະຊາຊົນ. ນອກຈາກນີ້, ກໍຍັງໄດ້ຫາລືການນຳໃຊ້ໄຟຟ້າຕາມສາຍທາງ, ການສະໜອງ ແລະ ຊ່ວຍເຫຼືອໄຟເຍືອງທາງໃນເທດສະບານນະຄອນປາກເຊ, ພ້ອມທັງຕິດຕັ້ງໄຟຟ້າໂຊລາເຊວຈາກບໍລິສັດເມືອງໂຂງພາວເວີ ຈຳນວນ 2,000 ດອກ ເພື່ອເພີ່ມແສງສະຫວ່າງ ແລະ ຄວາມປອດໄພໃຫ້ຊຸມຊົນ. ພາຍຫຼັງການປະຊຸມ, ຄະນະໄດ້ລົງພື້ນທີ່ຕິດຕາມລາຄາສິນຄ້າຕົວຈິງຢູ່ຕະຫຼາດໃໝ່ປາກເຊ ເພື່ອກວດກາ ແລະ ຮັບຟັງສະພາບຕົວຈິງ ເພື່ອຢັ້ງຢືນການຮັກສາສະຖຽນນະພາບລາຄາສິນຄ້າ ແລະ ສ້າງຄວາມໝັ້ນຄົງດ້ານການຄ້າຢູ່ພາຍໃນແຂວງຕື່ມອີກດ້ວຍ.